ອັນດັບອັນສາມ ການແລ້ວ. ບານວົງກົບຢູ່ພຸ້ນເນາະ. ໂດຍ ຄົບແລ້ວ. ຄົບ. ແຮ່ຊາຍຄົບ. ໂດຍ. ທໍ່ຄົບ. ໂດຍ. ຄົບເບິດແລ້ວເນາະ ມີແຕ່ວ່າໄປເບິ່ງທາງອັນນັ້ນປະ. ປູນບໍ່ຄົບ. ຮະ? ປູນ. ຂ້ອຍກໍເບິ່ງນຳແດ່ແລ້ວ ແຕ່ວ່າຢາກໃຫ້ເຈົ້າເບິ່ງລາຍລະອຽດນຳຫັ້ນນະ. ເຫຼັກ 8 ເສັ້ນ. ໄດ້ມາແລ້ວ. ໂດຍ. ບລັອກນີ້ຄືໄວ້ກະຈາຍແທ້? ໄວ້ທະວິດ ຈຸດໜຶ່ງຂົນຢູ່ພຸ້ນ ຈຸດໜຶ່ງຂົນຍື່ນຢູ່ພຸ້ນ ໂຮມກອງໄວ້ຢູ່ພຸ້ນ. ບລັອກອັນ ໂດຍ ລົມ ຊ່ອງລົມນີ້ໃຫ້ເພິ່ນໃສ່ສອງຂ້າງເລີຍ ເພາະວ່າຂ້ອຍຊື້ເກົ້າກ້ອນເດ້. ຢູ່ພີ້ພ້ອມນີ້. ຢູ່ພີຊີ ຊື້ເກົ້າບໍ່? ເກົ້າ. ຢູ່ພີຊີ ນັບເບິ່ງດູຊະ. ເກົ້າ. ຄົບເນາະ. ແລ້ວກໍສີ່ແປດ. ແລ້ວກໍໂຖສ້ວມໜຶ່ງ. ໂຖສ້ວມ. ໂດຍ. ອັນໜຶ່ງ ໃນ ຄົບໂຖສ້ວມກັນເນາະ. ໂດຍ. ເອົາເບິ່ງແດ່ຄ່າເຄື່ອງຫະ. 18 5 ແສນ. ພີ່ນ້ອງ ຈ່າຍໃຫ້ເອື້ອຍ ນັບເບິ່ງ. ອ້າວ ມັນຊິຄົບແລ້ວຕິ? ຈັ່ງວ່າແຫຼະ ນັບເບິ່ງ ຂ້ອຍກໍບໍ່ທັນໄດ້ເອົາອອກຈັກໃບ ໃຫ້ເຄື່ອງເຂົານັບເນາະ. ຕາເຄື່ອງມັນເປັນພາສາຫວຽດ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ພີ່ນ້ອງເອີຍ. ເປີດພາບຂຶ້ນກໍສະບາຍດີເດີເນາະ ສະຫວັດດີພີ່ນ້ອງ FC ເບິດສຸຂຸສຸຄົນ ພີ່ນ້ອງເອີຍ. ຊ່ວງນີ້ໝອງໝຸ່ນມອງ ພີ່ນ້ອງເອີຍ ຄ່ອຍສະບາຍໃຈປານໃດ. ເປີດພາບຂຶ້ນກໍ ພີ່ນ້ອງເອີຍ ມາຮອດເຮືອນບ່າວຄຳຫຼ້າເປັນທີ່ຮຽບຮ້ອຍ. ຊິມາເຊັກເຄື່ອງພີ່ນ້ອງເອີຍ ເຄື່ອງຫ້ອງນ້ຳຫ້ອງໃນຫັ້ນແຫຼະພີ່ນ້ອງ. ເຮົາໄດ້ສັ່ງເຂົ້າມາແລ້ວ ໜ້າຈະຄົບເບິດແລ້ວລະເນາະ ເຄື່ອງຂອງ. ເຮົາຊິມາເຊັກລາຍລະອຽດບາດນີ້ ມາເຊັກລາຍລະອຽດແລ້ວ ເຮົາລະຊິໄປຈ່າຍເງິນໃຫ້ເພິ່ນພີ່ນ້ອງເອີຍ. ຜູ້ມາສົ່ງເຄື່ອງກໍມາຮອດກໍງຽບເຫງົາ ຈັກແນວໃດພີ່ນ້ອງເອີຍ. ບ່າວຄຳຫຼ້າເພິ່ນໄປທາງໃດ ຄືບໍ່ເຫັນແລ່ນມາຮັບເນາະ. ໄປ ລົງໄປເບິ່ງກ່ອນພີ່ນ້ອງເອີຍ ເຄື່ອງຂອງວ່າມີຫຍັງແດ່ພີ່ນ້ອງເອີຍ. ໄປ ນີ້ ໂອ້ ເຫັນແຕ່ລຸງເສີດເດີມື້ນີ້ພີ່ນ້ອງ. ໂອ້ ລາວມານັ້ນຢູ່. ຊ່ອງລົມກໍໄວ້ແລ້ວນີ້ ສັ່ງມາເກົ້າກ້ອນ ຄົບບໍ່ເນາະ? ໜຶ່ງ ສອງ ສາມ ສີ່ ຫ້າ ເອົ້າ ຢູ່ໃນແນ່ ຫົກ ເຈັດ ແປດ ເກົ້າ ໂອ້ ຄົບ ຄົບ. ຕົວນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 ອ້າວ ໄດ້ 11 ສັ່ງ 12 ໂອ້ ຕ້ອງໄປອັນນັ້ນພີ່ນ້ອງເອີຍ ຈ່າຍເງິນ 11 ແບບນີ້. ໂອ້ ສັງກະສີເດ້ ໄດ້ມາຄົບແລ້ວ ໂຖສ້ວມຄົບແລ້ວ. ລໍແຕ່ຊ່າງບາດນີ້ພີ່ນ້ອງເອີຍ ຊ່າງແກ້ວກໍນັດກັນມາມື້ນີ້ລະ. ກ້ອນບລັອກໄດ້ມາເກົ້າກ້ອນ ອັນບລັອກ ອັນກ້ອນບລັອກອີ່ຫຍັງນາ ກ້ອນບລັອກຊ່ອງລົມເນາະ. ອັນນີ້ຊິເປັນວົງກົບບານປະຕູ ນີ້ ໄດ້ມາຄົບແລ້ວ ອັນນີ້ກໍໄດ້ ຄົບເບິດຄູ່ອັນຄູ່ຢ່າງແລ້ວພີ່ນ້ອງເອີຍ. ມີແຕ່ທາງເຮົາຊິໄປຈ່າຍເງິນບາດ. ເອົາລະ ຈັກໄປທາງໃດບາດນະ. ເປັນກ້ອນບລັອກ ທໍ່ ຝາອັດຫ້ອງນ້ຳ ໄມ້ ນີ້ ອຸປະກອນເຮັດຫ້ອງນ້ຳຄົບໝົດທຸກຢ່າງແລ້ວພີ່ນ້ອງເອີຍ. ຫາບ່າວຄຳຫຼ້າກ່ອນ ເພິ່ນໄປທາງໃດ? ໃສ ຢູ່ບໍ່ເນາະ? ໂອ້ ສະບາຍດີເດີລຸງເສີດເດີ. ສະບາຍດີ ສະບາຍດີ. ເອົ້າ ບ່າວຄຳຫຼ້າໄປທາງໃດດຽວນີ້? ຈັກໄປຫຍັງຈັ່ງວ່າ ມັນໄປນຳລູກມັນ ລູກມັນໄປນຳໃຜ? ເຫັນບ່າວຄຳຫຼ້າບໍ່? ເບິ່ງ ຖາມທາງນີ້ກັນ. ຈະບອກແລ້ວບໍ່? ໂອ້ ໂອ້ ເຄື່ອງຂອງກະຈະກະຈາຍແທ້ນີ້. ໂອ້ ລົມໆ ແທ້ບໍ່ ບອດຄືນນີ້ ລົມບໍ່? ໂອ້ຍ ໂອ້ຍ ຈົນຢ້ານ. ຍັງດີມັນບໍ່ເປີດໄປ ພວກເຮົານີ້ເນາະ. ຕູ້ນີ້ ທ່ອນ ລົມດຽວກະດຽວ ແລ້ວລະນາລຸງເສີດ. ແລ້ວລະ ຊ້ຳວານນີ້ຈົນມືດ. ໂອ້ ວານນີ້ ສາມສີ່ມື້ຈົນມືດ ມື້ສຸດທ້າຍ. ຊ້ຳແລ້ວບັດນີ້ເນາະ. ຊ້ຳແລ້ວ. ເອົາງົວມາກິນຫຍ້າຍຸບອອກບໍ່? ຈັດການມັນນະ ຫຍ້າໜາມມັນນີ້. ເດັກນ້ອຍແຮງບໍ່ມັກໃສ່ເກີບຊ້ຳເນາະ. ເອົາງົວມາຫຍ້ານີ້ເພິ່ນວ່າບາດມັນແຫຼະ. ໄປຢູ່ເຍາະຈົນໄປມາ ງົວມາພີ້. ວ່າຫຼານຍັງບໍ່ໄດ້ດັງໜຶ້ງພາຍໜຶ້ງເຂົ້າບໍ່ໄປມານີ້? ດັງແລ້ວ. ອັນນັກມອດບໍ່? ນ້ອງແມັກນະທັບເຕົາເມື່ອວານນະ. ໃຜ? ນ້ອງແມັກກະເດ້. ມັນບໍ່ ລີ້ນແຕກເບິດ. ເຫັນບໍ່? ຜ້າມັນເຮັດໝຸ່ນເບິດເດ້. ມາບັກໃດທັບເຕົານະ. ຈັດການມັນ. ໄປເບິ່ງ ດັງໄຟ. ເຂົາແນ່ຜູ້ເຖົ້າເກີດເວົ້າ ຜູ້ໃດທັບເຕົານັ້ນລາວເວົ້າ. ໃຜທັບເຕົາ? ແຕ່ເດັກນ້ອຍແຮງບໍ່ໃສ່ເສື້ອບາດນະ ຮອດໃສ່ກ້ອງກໍບໍ່ໄດ້. ຫານຸ່ງເສື້ອນຸ່ງຫຍັງອັນ. ຄືຍ່ອຍໄດ້ບໍ່ບອດເອີຍ. ຮະ? ແມ່ນຫຍັງນະຖົງອັນນີ້ ເຫຼັກກະປູບໍ່? ຄືໄວ້ກະແຈກກະຈາຍຄົນລະທີບລະແດນນີ້ ລະທີບເນາະ. ລົມບໍ່ຄືນນີ້? ລົມ. ຮະ? ສະບາຍດີເດີ. ສະບາຍດີ. ເປັນຈັ່ງໃດວານນີ້ເພິ່ນມາສົ່ງເຄື່ອງຈັກໂມງວຽດນະ? ຕອນຈັກໂມງ 3 ໂມງບໍ່? ຮະ? 4 ໂມງ ປະມານນີ້ 3 4 ໂມງ. ໃຜຢູ່ຖ່າຍນະ? ມີບໍ່? ເຂົາເບົາ ພໍ່ແພດກັບເບົາຈ້ອຍ ສອງຄົນ. ໄປເຊັກເຄື່ອງໃຫ້ມັນແລ້ວ ເຊັກແລ້ວ ແລ້ວຂ້ອຍຊິອອກໄປຈ່າຍເງິນເພິ່ນ ຊ່າງມາແລ້ວໃຫ້ເພິ່ນເຮັດໂລດເດີ ຊິຕັ້ງບ່ອນໃດກໍໄດ້ ເພາະວ່າຂ້ອຍຊິໄປວຽກ ໄປນຳລູກອ້າຍວຽງຢູ່ສະຫວັນພຸ້ນ ຂ້ອຍໄປມາແຕ່ເຊົ້າມື້ນີ້. ຍັງໄປອັນນັ້ນໄດ້ບໍ່? ຮະ? ຄະແນແລ້ວບໍ່? ຈັ່ງວ່ານີ້ແຫຼ້ວ ຂ້ອຍກໍຊິລົງໄປເບິ່ງອີກ. ມາ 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 ມາເຊັກແຕ່ພີ້ ມາຄຳລະ ບອກເພິ່ນວ່າແມ່ນຫຍັງແດ່ມາແລ້ວ. ເບິ່ງ ຂ້ອຍເອົາບິນກ່ອນ ຖືໃນກ້ອງນີ້ ຂ້ອຍຊິເອົາບິນ ໃນຕຸກສົງເຈົ້າເດ້. ຮະ? ບິນໃນຕຸກສົງຫັ້ນນະ ຊິເຫ່ຍແລ້ວ. ເກືອບເນາະ. ອັນດັບແລກເສົາ ມາເບິ່ງກ່ອນ. ເຂົ້າໄປເບິ່ງ. ເສົາ ສຽງເພງວ່າ ອັນດັບແລກເສົາສີ່ຕົ້ນ ໂດຍ ຄົບເນາະ. ໂດຍ. ອັນດັບສອງ ບລັອກ 300 ຄົບ. ທໍ່ຫົກ. ອັນດັບອັນສາມ ທາແລ້ວ. ບານວົງກົບຢູ່ພຸ້ນເນາະ. ໂດຍ. ຄົບແລ້ວ. ຄົບ. ແຮ່ຊາຍຄົບ. ໂດຍ. ທໍ່ຄົບ. ໂດຍ. ຄົບເບິດແລ້ວເນາະ ມີແຕ່ວ່າໄປເບິ່ງທາງອັນນັ້ນປະ. ປູນບໍ່ຄົບ. ຮະ? ປູນ. ຂ້ອຍກໍເບິ່ງນຳແດ່ແລ້ວ ແຕ່ວ່າຢາກໃຫ້ເຈົ້າເບິ່ງລາຍລະອຽດນຳຫັ້ນນະ. ເຫຼັກ 8 ເສັ້ນ ໄດ້ມາແລ້ວ. ໂດຍ. ບລັອກນີ້ຄືໄວ້ກະຈາຍແທ້? ໄວ້ທຳອິດ ຈຸດໜຶ່ງຂົນຢູ່ພຸ້ນ ຈຸດໜຶ່ງຂົນຍື່ນຢູ່ພຸ້ນ ໂຮມກອງໄວ້ຢູ່ພຸ້ນ. ບລັອກອັນ ໂດຍ ລົມ ຊ່ອງລົມນີ້ໃຫ້ເພິ່ນໃສ່ສອງຂ້າງເລີຍ ເພາະວ່າຂ້ອຍຊື້ເກົ້າກ້ອນເດ້. ຢູ່ພີ້ພ້ອມນີ້. ອໍ ຢູພີຊີ ຊື້ເກົ້າບໍ່? ເກົ້າ. ຢູພີຊີ ນັບເບິ່ງດູຊະ. ເກົ້າ. ຄົບເນາະ. ແລ້ວກໍສີແປດ. ແລ້ວກໍໂຖສ້ວມໜຶ່ງ. ໂຖສ້ວມ. ໂດຍ. ອັນໜຶ່ງ ໃນ ຄົບໂຖສ້ວມກັນເນາະ. ໂດຍ. ເບິ່ງແດ່ຄ່າເຄື່ອງຫະ. 18 500,000. 18 ລ້ານ 5 ແສນ. ບໍ່ແມ່ນ 10 ລ້ານກັບ 8 ແສນ. 8 ແສນ 50 ພັນ. ແມ່ນ. ເຫຼັກ 8 ເສັ້ນ. ເຫຼັກກໍ 8 ເສັ້ນ. ໂດຍ. ເຫຼັກກະປູກໍຄົບເບິດ. ຈັກໂລ? ຂ້ອຍສັ່ງເຫຼັກ 6 ນະໂລໜຶ່ງ ເຫຼັກອັນ 8 ນະໂລໜຶ່ງ ຄົບບໍ່? ຄົບ. ໃບພັບ. ໃບພັບ ແລ້ວກະລັອກກອນ ມີຄົບ. ສອງ ຄົບ. ນັ່ງກ່ອນຊະ. ເພາະວ່າອັນນັ້ນ ບິນນະ ຂ້ອຍໄປເບິ່ງແຕ່ວານນີ້ ບິນນີ້ນະ ແຕ່ຂ້ອຍເຄື່ອງບໍ່ໄດ້ ແລ້ວຂ້ອຍບໍ່ໄດ້ຈ່າຍເງິນ ມື້ນີ້ລະຂ້ອຍຊິເມືອແວ່ຈ່າຍນະ ບິນສຳລອງ ເພາະມັນມີສອງໃບເດ້. ປູນສັ່ງ 12 ສອງ ເພິ່ນຂຽນໃບກອບກັບໃບຈິງອັນໜຶ່ງ ເພາະວ່າເພິ່ນໃຊ້ອັນຫຍັງນະ ແບບເຂົາຂາຍເລກຫັ້ນນະ. ບິນ. ຮູ້ຈັກບໍ່ອັນ ບິນ ເຂົາຊິເກັບໄວ້ນຳເຂົານະໂຕໜຶ່ງ ເກັບໄວ້ນຳເຮົານະໂຕໜຶ່ງ. ແພງບໍ່ເຈົ້າວ່າ? ທຳມະດາ. ບໍ່ທຳມະດາ ຂ້ອຍວ່າແພງ. ທຳມະດາຢູ່. ເຄື່ອງມັນຂຶ້ນເນາະ. ໂດຍ. ເງິນນະ 23 ພັນບໍ່ ເຈົ້ານັບມື້ນະ? ໂດຍ. ລະສົ່ງມາໃຫ້ກະ 25 ພັນພຸ້ນລະ ແຕ່ວ່າຂ້ອຍເຕີມນ້ຳມັນນະ 1000 ລະໃຫ້ບ່າວຈ້ອຍນະ 500 ມື້ນັ້ນນະ ລະຂ້ອຍມາແລກເງິນນະ ບາດນີ້ມັນໄດ້ຢູ່ 15 ລ້ານປາຍ ລະມັນຍັງບໍ່ພໍບາດນະ ຄ່າຈ້າງຊ່າງກະ 5 ລ້ານ ຄ່າເຄື່ອງກະ 11 ລ້ານ ມະນຸດ 16 ລ້ານ ຊື້ກິນຊື້ຢູ່ໃຫ້ຊ່າງກິນ ເອົາໃນໃສບາດນະ ບໍ່ມີແລ້ວເນາະ ມີແຕ່ວ່າເຈົ້າເດີ ຫຼືວ່າໃຫ້ເພິ່ນຖືມາກິນເອງຊະກ່ອນ ຊ່ຳມີງົບ ຂ້ອຍກະຊິໂທປຶກສານຳເອື້ອຍພິມກ່ອນ. ໂດຍ. ເດີ ບ່າວຄຳຫຼ້າເດີ. ໂດຍ ໂດຍ. ມີແຕ່ວ່າບິນນີ້ຂ້ອຍຊິເກັບໄວ້ ໄປແລ້ວຊິໄປເບິ່ງບິນຂອງເພິ່ນຢູ່ພຸ້ນແດ່ ມັນຕົງກັນບໍ່ຫັ້ນນະ. ມີແຕ່ວ່າແນວນັ້ນໄດ໋. ໂດຍ ໂດຍ. ຊ່າງແກ້ວມາລະໃຫ້ເພິ່ນເຮັດໂລດ ຊິຕັ້ງບ່ອນໃດບ່ອນໃດ ຂ້ອຍລະຊິບໍ່ໄດ້ຢູ່ນຳ ບາດນີ້ນະ ຂ້ອຍລະມາເບິ່ງເຄື່ອງວ່າຄົບແລ້ວຫຼືບໍ່ ລະຂ້ອຍລະຊິໄປວຽກຕໍ່ ເພິ່ນມາລະໃຫ້ເພິ່ນເຮັດດຳເນີນການໂລດ. ໂດຍ. ຫ້ອງນ້ຳນະ ບອກເພິ່ນນະແນວນີ້ ຂ້ອຍກໍຊິບອກເພິ່ນເພີ່ມຕື່ມຢູ່ດອກ 2 ແມັດ ຫ້ອງນ້ຳນະ ຄູນແມັດ 50 ເບິ່ງນຳລະ ຕາມຄວາມເໝາະສົມ ໃຫ້ລາວໄລ່ ລາວເປັນຊ່າງ ກະວ່າ ຄັນວ່າເຄື່ອງພໍລະແມ່ນ 2 ແມັດ ມົນທົນເລີຍກໍໄດ້ ແບບນີ້ນະ. ຫ້ອງໜຶ່ງບໍ່ ແຕ່ລະຫ້ອງ? ບໍ່ແລ້ວ ມັນຫ້ອງດຽວໄດ໋ ເຮັດຫ້ອງດຽວ. ໂອ້ ຄັນສອງຫ້ອງມັນໃຊ້ງົບຫຼາຍກວ່ານັ້ນອີກ. ບອກລາວລະ ຊັ້ນລະ 2 ແມັດມົນເລີຍ ມັນຈັ່ງກວ້າງ ແບບວ່າໃນອະນາຄົດເອົາເຄື່ອງເອົາຫຍັງເຂົ້າໄປປະໄວ້ກໍໄດ້. 2 ແມັດເບິດເລີຍ. 2 ແມັດມົນທົນຫັ້ນນະ. ໂດຍ. ຄັນຖາມຊ່າງກໍໄດ້ວ່າ ກະພໍບໍ່ເຄື່ອງທີ່ເອົາເຂົ້າມາ 2 ແມັດ ຄັນວ່າບໍ່ພໍ ເຮົາກະເຮັດ 2 ແມັດຄູນແມັດ 50 ສ່ຳຫ້ອງນ້ຳທົ່ວໄປ ສ່ຳຫ້ອງນ້ຳນ້ຳແຕ ຄັນ 2 ແມັດອັນ 50 ນະ 2 ແມັດຄູນ 2 ແມັດ ຄູນແມັດ 50 ເນາະ. ແມ່ນລະ ຂໍອະໄພນຳ FC ພີ່ນ້ອງເອີຍ ຂ້ອຍພ້າວວຽກຢູ່ ຂ້ອຍຈຶ່ງມາແຕ່ເຊົ້າ ມານີ້ມາ ພັດບໍ່ເຫັນເຈົ້າຊ້ຳ ໄປທາງໃດກີ້ນີ້? ນະ ຍ່າງໄປເບິ່ງຊ່າງເຂົາເຈົ້າ ອັນນັ້ນຈິລໍ ຊ່າງຈິລໍອີກລະ? ບໍ່ ຈິລໍເຂົາເອົາເງິນໄປແລ້ວເນາະ ກໍໃຫ້ເຂົາຂຸດຕື່ມມາມື້ນີ້ແຫຼະ ກໍວ່າຊ່າງຊິມາ. ໂອ້ ເອົາມາສູ່ຊ່າງກິນເລີຍ. ໂດຍ. ອໍ ໜຶ້ງເຂົ້າສຸກລະ? ສຸກລະ. ກິນລະເຂົ້າເຊົ້າກໍໄດ້ ທື່ນກັບຫຍັງຫັ້ນນະ? ເຂົ້າເຈົ້າຫາແກງ ເຂົ້າເຈົ້າແກງເຫັດ. ອໍ ແຕ່ພີ່ນ້ອງໜວດບ່າວຄຳຫຼ້າ ເປັນແນວໃດຈຶ່ງປ່ອຍໃຫ້ໜວດຍາວອີກແລ້ວນີ້? ບໍ່ມີມີດຕັດບໍ່ ຫຼືບໍ່ໄດ້ ຫຼືຕັ້ງບໍ່ຢາກຕັດ? ຮະ? ຍັງບໍ່ຕັດ. ໂອ້ ຍ ພີ່ນ້ອງເອີຍ ແທ້ຈິງບ່າວບອດກັບບ່າວຄຳຫຼ້າກໍບໍ່ຕ່າງກັນດອກ ໜວດຊ່ວງນີ້ເນາະ. ໂດຍ. ຖ້າເມືອລະຂ້ອຍຊິເມືອບອກຊ່າງແກ້ວເພີ່ມຕື່ມ. ໂດຍ. ຂ້ອຍຊິເມືອຈ່າຍເງິນເລີຍຫັ້ນນະ ເພິ່ນມາລະ. ຕັ້ງບ່ອນໃດເຈົ້າວ່າ? ໄປ ໄປເບິ່ງ. ມີແຕ່ເຄື່ອງຂອງນີ້ເຈົ້າ ອັນ ເກັບໄປໂຮມກັນເດີ. ໂດຍ. ເປັນອັນກ້ອນບລັອກ ແມ່ນຫຍັງ ກ້ອນຊ່ອງລົມ ອັນນີ້ໄປໂຮມຢູ່ພຸ້ນ. ມາສະຕັ້ງຢູ່ນີ້. ຮະ? ຕັ້ງຢູ່ນີ້ ຕັ້ງຢູ່ນີ້ລະ. ເອົາບ່ອນໃດລະ? ບ່ອນນີ້ລະ. ເອົາບ່ອນນີ້ເລີຍ. ໂດຍ. ໂອ້ ລະອັນເຮືອນເດ້? ໂຕນີ້ຕັ້ງມາທາງນີ້ ໂຕນີ້ຊິຊິກມາພີ້ຈັກໜ້ອຍ. ເຮືອນຕັ້ງບ່ອນໃດລະ? ບ່ອນນີ້ລະ. ເອົາບ່ອນນັ້ນ. ເອີ. ໜ້າບ້ານກວ້າງຂະໜາດເນາະ ຂອງເຮົານີ້. ເອົາ ດີແລ້ວ ໜ້າບ້ານກວ້າງ ຢ່າງໜ້ອຍກໍໃຫ້ມັນເຫຼືອຫຼັງບ້ານນະ ຈັກເລັກຈັກນ້ອຍ ພໍໄດ້ເຮັດນັ້ນເຮັດນີ້ຫັ້ນນະ. ປຸກຈຳຫຼາຍກໍບໍ່ຄັກໃດ ຄວາມຫຼາຍ. ເອົ້າ ມີນ້ຳບາດນີ້. ມີ. ໃຫ້ເພິ່ນເຮັດໂລດ ເພິ່ນ ຄັນວ່າເຂົ້າມາກະຫຼາຍຄົນເອົາລົງໄດ້ກະຊ່ອຍກັນເອົາລົງ. ຊ່າງເພິ່ນກະສອງສາມຄົນແລ້ວ ແລ້ວກະນຳລຸງເສີດ ລຸງຫຍັງ ແລະຄົນຖຽງໃກ້ແລ້ວເອົາລົງຊ່ອຍເດີ. ໂດຍ. ແລ້ວໃຫ້ຊ່າງເຮັດບໍ່ເກີນ 3 ມື້ດອກຫວາ ຊ່າງເຮັດແປັບດຽວກໍແລ້ວລະເນາະ. ເພາະວ່າເຄື່ອງເຮົາຄົບເບິດຄູ່ອັນຄູ່ຢ່າງລະ. ໄດ້ຈັກຮ້ອຍແລ້ວຈິລໍນະ? ຍັງຢູ່ນີ້. ສັ່ງເທົ່າໃດກໍວານນີ້? ບໍ່ຕ້ອງ ເຂົາຍົກເລີກແລ້ວ ຍົກເລີກແລ້ວ. ຍົກເລີກລະ? ກິໂລ 300. ກິໂລ 300 ໂຕ. ໂດຍ. ແຕ່ຜູ້ໜຶ່ງຍັງບໍ່ເຫັນນີ້ ຍັງບໍ່ເຫັນອອກມາຢູ່ນີ້. ມານີ້ຕິດວຽກຂ້ອຍນະ ຄືເຂົ້າໃຈກັນໄດ໋ ບ່າວຄຳຫຼ້າເອີຍ. ໂດຍ. ບໍ່ແມ່ນວ່າລະເລີຍຕໍ່ໜ້າທີ່ໄດ໋ຂ້ອຍນະ. ໂດຍ. ຂ້ອຍກໍພ້າວອອກມາແຕ່ເຊົ້າຢູ່ນີ້ ເພື່ອອັນ ໃນຂຽດນ້ອຍພຸ້ນ. ຫື? ຂຽດນ້ອຍ. ມັນຕົກບໍ່? ໂດຍ. ໂອ້ ມັນເລິກ ເປັນຕາຊິເລິກພໍຢູ່ບໍ່ນີ້ ສາມທໍ່ຕໍ່ກັນນີ້? ພໍດີມັນພົ້ນ ພໍດີເພື່ອມັນພົ້ນນະ. ເພື່ອມັນພົ້ນຈັກໜ້ອຍນະບໍ່? ໂດຍ. ໂອ້ ມີແຕ່ວ່າເຈົ້າປັບດ້ານນັ້ນມັນພຽງກັນ ມັນຢາກສູງໜ້ອຍໜຶ່ງໃນດ້ານນະ. ໂດຍ. ຂ້ອຍວ່າ ມາຖ້າເບິ່ງບໍ່ຄ່າຊ່າງມາຈະປັບ. ໃຫ້ຊ່າງເພິ່ນນັ້ນເນາະ. ໂດຍ. ໂອ້ ເວົ້ານຳລຸງເສີດນີ້ແຫຼະ ພ້ອມ ຄັນລາວດຳນາແລ້ວກໍ ແຕ່ວ່າແລ້ວ ຊ່າງມາ ມາເອົາທໍ່ລົງຊ່ອຍກັນນະລຸງເສີດເອີຍ. ເອົາ ຄັນຊັ້ນນັ້ນເດີ ຂ້ອຍ ໂດຍ ຊິກັບໄປຈ່າຍເງິນເພິ່ນກ່ອນເດີ ເພາະວ່າ ໂດຍ ຂ້ອຍຄາວຽກ. ໂດຍ ຊິລົງພຸ້ນຍັງບໍ່ຂຶ້ນມາເລີຍເນາະ. ບໍ່ໄດ້ຂຶ້ນມາ ມື້ນີ້ຄ່ຳພຸ້ນລະ ວ່າລົງໄປຢູ່ນຳກັນເດ້. ໂດຍ. ໄປປ່ຽນບ່າວໂອລິມາ ບ່າວໂອລິນອນຄືນນີ້ ຂ້ອຍລະຊິໄປປ່ຽນລາວບາດນີ້ເດີ. ໂດຍ. ເອົາ ໂອເຄ ໂອເຄ. ສະບາຍດີ. ມາຮອດຮ້ານເອື້ອຍຫວຽດແລ້ວ ບາດນີ້ມາຈ່າຍເງິນກ່ອນ ມາເບິ່ງນຳກັນພີ່ນ້ອງ ວ່າຊິຕົກຢູ່ເທົ່າໃດພີ່ນ້ອງ ສັ່ງເຄື່ອງເຂົ້າໄປ. ໂອ້ ມື້ວານນີ້ຂ້ອຍເຂົ້າໄປ ໂດຍ ສະບາຍດີ. ສະບາຍດີ. ຂ້ອຍໄປເຊັກເຄື່ອງແລ້ວ ແມ່ນ ບໍ່ພໍເດ້ ປູນນະ. ແມ່ນ. ບໍ່ພໍອັນສອບໜຶ່ງ. ແມ່ນ. ເຈົ້າລົບອອກໃຫ້ຂ້ອຍເດີ. ແລ້ວກໍບໍ່ພໍແລ້ວຂ້ອຍຊິມາແກ້ເອົາ. ໂອເຄ. ສອບດຽວເລີຍເນາະ. ໂອເຄ. ໄປສົ່ງຄົບແລ້ວ ຄົບໝົດແລ້ວ ເງິນລະຈຳນວນແນວນີ້. ຮະ? 10 ລ້ານ. 10 ລ້ານກັບ 8 ແສນ. ແມ່ນ. 55 ພັນເນາະ. ແມ່ນ. ນີ້ພີ່ນ້ອງ ຄ່າເຄື່ອງ ຍັງບໍ່ໄດ້ໄມ້ ໄມ້ຂ້ອຍຊື້ເອົາຢູ່ພຸ້ນ. ແມ່ນ. ໃຫ້ເຂົາຊ່ອຍໃຫ້ ເຫັນບໍ່? ເຈົ້າເຂົ້າໄປນະ ແມ່ນ ເພາະວ່າໄມ້ເທີນໄດ້ບັກແລ້ວຫັ້ນນະ. ແມ່ນ. ຂ້ອຍກໍເລີຍອັນນັ້ນ ໃຫ້ເຂົາຊ່ອຍຢູ່ຫັ້ນ. ລົບອອກ 1 ແສນ 15 4 9 ລ້ານ 4 ແສນ ລົບອອກສອງໜຶ່ງແຫຼະ. ເບິ່ງຂ້ອຍຈ່າຍເງິນກ່ອນເດີ. ອ້າວ ພີ່ນ້ອງເອີຍ 10 ລ້ານກັບ 8 ແສນ. ແມ່ນ. ເນາະ ມັດນີ້ນະ 10 ລ້ານ. ແມ່ນ. ຂ້ອຍໄດ້ຕື່ມເງິນອີກ 850,000 ກີບ. ແມ່ນໆໆ 815,000 ອີກ ຈຳນວນນີ້. ເດີພີ່ນ້ອງ ຈ່າຍໃຫ້ເອື້ອຍ ເອົານັບເບິ່ງ. ເອົາ ຈັ່ງຊິຄົບແລ້ວຕິ. ຈັ່ງວ່າແຫຼະ ນັບເບິ່ງ ຂ້ອຍກໍບໍ່ທັນໄດ້ເອົາອອກຈັກໃບ ໃຫ້ເຄື່ອງເຂົານັບເນາະ. ຕາເຄື່ອງມັນເປັນພາສາຫວຽດ ພີ່ນ້ອງເຮົາບໍ່ເຂົ້າໃຈ ໃຜເຂົ້າໃຈນັ້ນເດີ. ຖ່າຍເອົາເອກະສານມັນຫຍັງແບບນີ້ ມັນຢາກຜິດກົດພີ່ນ້ອງເອີຍ. ເຮົາລະບໍ່ຢາກຖ່າຍປານໃດ ແຕ່ລະຄັ້ງມັນຜິດກົດຂອງຢູທູບຫັ້ນນະ. ນີ້ລະເຄື່ອງທຸກຢ່າງ ໄປອ່ານເປັນ. 10,800,000. ຄົບບໍ່? ຄົບແລ້ວ. ຄົບແລ້ວເງິນນະ? ເງິນຄົບແລ້ວ. ໂອເຄເດີ. ໂອເຄ ໂອເຄ ເອົາ ຂອບໃຈເດີ. ມີຫຍັງຂ້ອຍຊິມາສັ່ງອີກເດີ. ໂອເຄ ໂອເຄ. ເພາະວ່າແຕ່ເຮົາຕິດຕໍ່ກັນຕະຫຼອດຢູ່ແລ້ວເນາະ. ແມ່ນໆໆ. ເອົາ ໂອເຄ ຂ້ອຍໄປກ່ອນເດີ. ເອົາ ຂອບໃຈ ຂອບໃຈ ໄປວຽກແດ່. ໂອເຄ ໂອເຄ. ໂອເຄ ຂອບໃຈຫຼາຍໆ. ຂອບໃຈຫຼາຍໆ. ສະມາ ໃຫ້ລາວເຫຼືອໜຶ່ງ 4 ລ້ານ ກິນເຂົ້ານຳ. ຮະ? ຜູ້ນັ້ນກໍໄດ້. ໂອ້ ພີ່ອ້າຍ ພີ່ເຂີຍບ່າວຄຳຫຼ້າໄດ້ມາທຳງານນຳເຈົ້ານະ. ບໍ່? ເບິ່ງ ຂ້ອຍກໍໄປກ່ອນ ທ້າວເອື້ອຍ. ເອີ ແມ່ນ ຂອບອົກຂອບໃຈເດີ. ໂອເຄ ຂອບໃຈຄືກັນ. ເອົາ ພີ່ນ້ອງເອີຍ ວ່ານີ້ ນີ້ລະຮ້ານເຮົາເຄີຍສັ່ງປະຈຳເດ້ຢູ່ນີ້ ເຮັດຫຍັງກໍສັ່ງຢູ່ນີ້. ປ້າ ແຕ່ຊ່ຳແພດສາມຄົນນີ້ເນາະ ໃຫຍ່ເທົ່າກັນ. ລູກສາວເພິ່ນເດ້ ນີ້ນະພີ່ນ້ອງ. ປ້າ ໂຕ ຮະ ເອົາ ພີ່ນ້ອງເອີຍ ກັບກ່ອນ ບາດນີ້ຊິລົງໄປອັນນັ້ນພີ່ນ້ອງເອີຍ ຊິລົງໄປອັນນຳຊ່າງວຽງ ເວົ້າງ່າຍໆຊະ ຊິລົງໄປຢ້ຽມລູກຊ່າງວຽງ ໄປເຝົ້າປ່ຽນບ່າວໂອລິ ບ່າວໂອລິເພິ່ນຊິມາ ເພາະວ່າຄືນນີ້ເພິ່ນໄປນອນນຳເບິດຄືນເດ້ ລູກຊ່າງວຽງ.